ໂດຍ ສະບາຍດີ. ເຈົ້າ ສະບາຍດີ. ຂໍໂທດ ພໍ່ຊື່ຫຍັງ? ຊື່ບຸນເລີດ. ບຸນເລີດ ບ້ານໃດເນາະ? ພະລານໄຊ. ບ້ານທ່າພະລານໄຊ ນະຄອນຫຼວງນີ້ບໍ? ນະຄອນຫຼວງນີ້ແຫຼະ. ໂດຍ ເມືອງສີນາດ. ເບີໂທລະສັບພໍ່ເບີຫຍັງ? 55701110. ໂດຍ. ຍ່າງກໍບໍ່ຢາກແຂງແຮງ ມຶນຕີນ. ອໍ ຈຸດໜັກແມ່ນເປັນເບົາຫວານກັບມຶນຕີນສອງຢ່າງ ມຶນຕີນ ມຶນມື. ອາການຊາຕີນຊາມືພ້ອມແມ່ນບໍ່? ແມ່ນແຫຼະ. ຫູຕານີ້ຟ້າຟາງບໍ່? ໂອ້ ຕາຟາງເດ້ ຈົນບໍ່ຢາກຂັບລົດ. ອໍ ໄປມາກະຍາກແມ່ນບໍ່ພໍ່? ໄປມາກະຍາກ ມີແຕ່ອາໄສໃຫ້ເມຍຂັບໃຫ້. ໂດຍ. ແລ້ວກ່ອນຈະມາຮູ້ຈັກຖັງເຊົ້າຄໍດີດີນີ້ ແລ້ວພໍ່ຮູ້ຈັກຊ່ອງທາງໃດພໍ່? ເບິ່ງຫຼິ້ນ ເບິ່ງນຳເຟສນີ້ແຫຼະ. ໂດຍ. ເລີ່ມຕົ້ນເນາະ. ໂດຍ. ແລ້ວກະມາເບິ່ງດົນ ເບິ່ງຢູ່ໃນເຟສ ແລ້ວກະເຫັນມີການສຳພາດກັນບໍ ເຮົາກະຍັງບໍ່ທັນເຊື່ອເທື່ອເນາະ ຕອນແລກເນາະ. ໂດຍ. ກະເບິ່ງແລ້ວກະສັ່ງໄປກິນລອງເບິ່ງ ກະຄືວ່າກ່ອງທີໜຶ່ງກະແປວ່າຮູ້ສຶກວ່າໄຄແດ່ນະ ມີຄວາມຮູ້ສຶກແບບຕ່າງໆ. ໂດຍ. ຄືວ່າສຸຂະພາບກະດີຂຶ້ນໜ້ອຍໜຶ່ງນະ ກະເລີຍກິນມາປະຈຳ. ອໍ ຈົນເທົ່າຊຸມື້ນີ້ແຫຼະ. ແລ້ວຫຼັງຈາກກິນຄໍດີດີ ຖັງເຊົ້າຄໍດີດີນີ້ ອາການຊາຕີນຊາມືພໍ່ນີ້ກະເຊົາບໍ່? ກະຫຼຸດລົງຫຼາຍລະ. ໂດຍ. ກະຍັງມຶນຢູ່ ເວລາທີ່ເຮົາກິນເຂົ້າ ກິນເຂົ້າແລ້ວກິນແບບວ່າ ຮູ້ສຶກວ່າຄັນເຮົາກິນແບບນ້ຳຕານບໍ່ແມ່ນຫຍັງແດ່ນະ. ໂດຍ. ໜ້ອຍໜຶ່ງ ແຕ່ວ່າກະດີຫຼາຍແລ້ວ ມືມັນເຊົາງໍແລ້ວວ່າຊັ້ນເຖາະ. ແຕ່ກີ້ມືມັນງໍເດ້. ໂດຍ ໂດຍ. ຍັງຕີນຫັ້ນ ມັນຍັງຮ້ອນ. ໂດຍ. ດຽວນີ້ດີນີ້ຫຼາຍປານໃດພໍ່? ໂອ້ ກິນຫຼາຍກ່ອງແລ້ວເດ້ ກິນມາດົນເຕີບແລ້ວເນາະ ບໍ່ແມ່ນ 3 ເດືອນແລ້ວວະເນາະ. ໂດຍ ໂດຍ ແມ່ນລະ. ຄໍດີດີນີ້ມັນຈະຮັກສາຕົ້ນຕໍຂອງເບົາຫວານນະເພາະ ເຈົ້າ ມັນຈະໄປຟື້ນຟູຕັບອ່ອນໃຫ້ແຂງແຮງ ແລ້ວກໍໄປລົດໄຂມັນ ໄປຄວບຄຸມລະດັບຄວາມດັນໃຫ້ຄົງທີ່ ກິນໄປກໍອາການມັນຈະໄປຟື້ນຟູທຸກອະໄວຍະວະຂອງເຊວ ຄືດັ່ງພໍ່ທີ່ເປັນມານີ້ນະ ກ່ອນຈະມາພໍ້ຖັງເຊົ້ານີ້ ອາການພໍ່ກໍຈະມີຫຼາຍຢ່າງ ຫຼັງຈາກກິນຖັງເຊົ້າມາແລ້ວ ກໍອາການດີຂຶ້ນນະເນາະພໍ່. ແມ່ນແຫຼະ. ໂດຍ ແລ້ວກໍດຽວນີ້ແຂງແຮງປົກກະຕິແລ້ວເນາະ. ເຈົ້າ ມັນແຕ່ກ່ອນເນາະ ເວົ້າບໍ່ຫຼອນເນາະ ກໍລືມເວົ້າແຈ້ງ. ໂດຍ. ເລັບຕີນນີ້ມັນເປັນແບບ ມັນເດ້ ມັນຢາກເສຍເລັບຈັ່ງຊີ້ແຫຼະ. ອໍ ດຽວນີ້ມັນປົກກະຕິຫຼາຍແລ້ວ ແຕ່ກີ້ມັນຕ້ອງໃຫ້ເມຍສ້ອມໃຫ້ຕະຫຼອດ. ອໍ ມັນໄຄ ໂດຍ ເລັບນີ້ນີ້ເດີ ອະນຸຍາດເດີ. ໂດຍ ໂຕນີ້ດີແລ້ວ ໂຕນີ້ແຕ່ກີ້ກໍເປັນຈັ່ງຊີ້ ໂຕນີ້ດີແລ້ວ ໂຕນີ້ກໍເລີ່ມຢາກດີ. ອໍ ຕີນເລັບນີ້ກໍຢາກເປື່ອຍ ຢາກເປັນອັນບາດແມ່ນບໍ່? ໜັງມັນເປັນແບບເປັນປົ່ງອອກມານະ ແຂງໆນະ. ເລັບຫັ້ນແຕ່ກີ້ເນາະ ຕອນບໍ່ທັນໄດ້ກິນນີ້ເນາະ ເລັບນີ້ມັນກໍປ່ຽນເອງ. ອໍ ມັນກໍຊ້ຳທຳອິດ ເຮົາໃສ່ເກີບຮັດແດ່ແມ່ນຫຍັງນະ. ໂດຍ ໂດຍ. ໃສ່ເກີບສຸບ ມື້ນັ້ນໃສ່ເກີບສຸບໄປ ແລ້ວກໍຖອດເກີບອອກມາ ເລັບກໍຫໍ່ແດງ ແລ້ວກໍປ່ຽນເລັບ. ອໍ ແລ້ວເປັນຈັ່ງຊີ້ໄປເລີຍ. ແຕ່ດຽວນີ້ນີ້ ຫຼັງຈາກກິນອັນຖັງເຊົ້າຄໍດີດີແລ້ວ ເລັບກໍດີປົກກະຕິ. ແມ່ນລະ. ສຸຂະພາບແຂງແຮງກໍພໍ ແຂງແຮງ ຍ່າງກໍບໍ່ໄດ້ໃຊ້ໄມ້ຄ້ອນເທົ້າແລ້ວເນາະ. ໄມ້ຄ້ອນເທົ້າກໍເອົາໄວ້ເຮືອນລະ. ໂດຍ ຖືໄປນຳລະ. ໂອ້ ດີໃຈນຳ. ເຈົ້າ. ແລ້ວຂໍຂອບໃຈພໍ່ທີ່ມາຢ້ຽມບໍລິສັດ VIP ຂອງເຮົາເນາະ. ເຈົ້າ. ແລ້ວກໍຂອບໃຈຜະລິດຕະພັນດີໆ ຂໍ້ດີໆ ທີ່ເຮັດໃຫ້ພໍ່ມີສຸຂະພາບແຂງແຮງຈາກອາການປ່ວຍມາ. ໂດຍ ໂດຍ ຂໍຖາມອີກຕື່ມເທື່ອໜຶ່ງເພື່ອຄວາມແນ່ໃຈເນາະ ວ່າພໍ່ຊື່ຫຍັງເຈົ້າ? ຊື່ບຸນເລີດ. ບຸນເລີດ ບ້ານ? ບ້ານທ່າພະລານໄຊ. ໂດຍ ເບີໂທ? ເບີໂທ 55701110. ໂດຍ ແລ້ວຖ້າລູກຈະຂໍເຜີຍແຜ່ຄລິບທີ່ລູກສຳພາດພໍ່ມານີ້ ແລ້ວຖ້າມີລູກຄ້າມາ ແລ້ວລູກຈະຂໍອະນຸຍາດພໍ່ ເບີໂທພໍ່ບອກໃຫ້ຫຼາຍໆຄົນ ເພື່ອເປັນວິທະຍາທານ ເພື່ອເຜີຍແຜ່ໃຫ້ແຕ່ລະຜູ້ປ່ວຍແຕ່ລະຄົນຍັງບໍ່ທັນພົບຜະລິດຕະພັນໂຕນີ້ວ່າມີຄວາມຈິງ ບໍ່ໄດ້ຊື້ຈ້າງເນາະພໍ່ເນາະ. ໂດຍ ຂອບໃຈ. ໃນນາມລູກເປັນປະທານບໍລິສັດ ແລ້ວຂໍຂອບໃຈພໍ່ທີ່ຊົມໃຊ້ຜະລິດຕະພັນຂໍ້ດີໆ ແລ້ວກໍມາຢ້ຽມເຢືອນເຖິງຮ້ານເຮົາເນາະພໍ່ເນາະ. ເຈົ້າ. ໂດຍ ຂອບໃຈ ຂອບໃຈພໍ່. ບໍ່ເປັນຫຍັງ ເອົາອອກໂລດ. ໂດຍ. ເຮົາດີ ເຮົາກໍວ່າດີເນາະ. ແມ່ນແລ້ວ. ບໍ່ໄດ້ຊື້ຈ້າງ. ແມ່ນແລ້ວເນາະພໍ່ເນາະ. ໂດຍ ຂອບໃຈເດີ. ເຈົ້າ ເຈົ້າ ໂດຍ ຂອບໃຈ.